ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າໆ ທຸກຄົນເອີຍ. ຕອນນີ້ກະກະກຽມຊິກັບບ້ານເນາະ, ກະຖືວ່າເປັນມື້ສຸດທ້າຍທ້າຍສຸດເລີຍທຸກຄົນເອີຍ ທີ່ທີມງານຄົນຫາກິນເຮົາໃຊ້ຊີວິດຢູ່ປ່າ. ກະໃຊ້ຊີວິດຢູ່ປ່ານີ້ກະປະມານຫ້າຫົກຄືນແຫຼະທຸກຄົນເອີຍ, ຍັງບໍ່ທັນໄດ້ກັບເນາະ. ມີແຕ່ວ່າມື້ນີ້ເຮົາກະຊິກະກຽມທຸກຄົນເອີຍ, ເພາະວ່າມາຢູ່ປ່ານີ້ກະເຫິງແຫຼະ, ມາໃຊ້ຊີວິດຢູ່ລຳເຊນວນນີ້ກະສອງຄືນທຸກຄົນເອີຍ. ພາຍໃນແຕ່ໝານເນາະ, ໝານປາ ແລ້ວກະກັບໝູໂຕໜຶ່ງນະ, ໝູກະບໍ່ນ້ອຍບໍ່ໃຫຍ່ທຸກຄົນເອີຍ, ປະມານ 30 ກວ່າໂລເນາະ. ແລ້ວກະໝານກະທະສາມໂຕທຸກຄົນເອີຍ ນີ້ເນາະ. ໂອ້ຍ ໂຕກະຊິຄ້າຍໆຄືກະປອມຫັ້ນແຫຼະທຸກຄົນເອີຍ, ແຕ່ວ່າມັນໂຕໃຫຍ່ນະ ຄືກະປອມກາເນາະ. ແຕ່ວ່າກະປອມການີ້ ແຖວບ້ານບ່າວເປົານີ້ຊິບໍ່ມີແຫຼະທຸກຄົນເອີຍ, ແຕ່ວ່າແຖວເຂດອື່ນນີ້ບໍ່ຮູ້ເນາະ. ນີ້ ໂຕນີ້ຊິໃຫຍ່ກວ່າໝູ່ທຸກຄົນເອີຍ, ໄດ້ສາມໂຕ ສາມໂຕກະພໍດີສາມຄົນພໍດີນະ, ເພາະວ່າເຮົາມາກັນສາມຄົນຮອບນີ້ເນາະ. ຍິງໄດ້ ຮະ ຍິງໄດ້. ເອົ້າ ບໍ່ຍິງໄດ້ ເປັນຫຍັງມັນໝານແນວນີ້ ຖ້າຍິງໄດ້. ໂອເຄ. ເຈົ້າລົງບໍ່ຍິງແລ້ວ. ພວກຈາກທະນານົງພາຍໃນມື້ໜຶ່ງນີ້ກະ ເບິ່ງຄຳກອນຜ່ານປາກ ບໍ່ແມ່ນຊິມີໃຜຊື້ ຄົນເບິ່ງຫັ້ນ ຄົນຕິດຕາມ 500 ຄລິບນີ້ກໍຄລິບດຽວ ຫຼັງຈາກປົດມອງແລ້ວ ເຮົາກໍຊິມາກິນເຂົ້າກັນທຸກຄົນ. ມາ ກິນເຂົ້າເຊົ້ານຳກັນນະ. ຕົ້ມມັນນະ ເຄື່ອງໃນໝູນີ້ ນີ້ ໂອ້ຍ ແມ່ບ້ານເພິ່ນຕົ້ມທຸກຄົນເດີ ເພາະວ່າເຮົາໜຶ້ງໄວ້ແຕ່ມື້ຄືນນີ້ນະ. ມາ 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 ທອດມັນຂ້ອຍບໍ່ໄດ້ປານໃດ ເບິດເທົ່ານັ້ນທຸກຄົນເອີຍ. ຕົ້ມເຄື່ອງໃນໝູນີ້ ຄັກອີ່ຫຼີເນາະ ແມ່ບ້ານ. ຈະໄດ້ເຮົາເດີນທາງຕໍ່ເລີຍ ແຕ່ວ່າ ແມ່ນ ກິນແລ້ວກໍກຽມຂອງກຽມສິ່ງໄປແລ້ວ ເພື່ອຊິຮອດທຸກຄົນເອີຍ ເພື່ອໄກເນາະ ບືນຫົວພູລູກນີ້ກໍເພື່ອຊີວິດນະ. ໂຕນີ້ກໍມີແຕ່ວ່າຄັນບໍ່ເບິດກໍຫໍ່ໃສ່ຖົງຢາງເນາະ ເອົາເມືອໄວ້ກິນນຳທາງນະ. ເພື່ອຊິຮອດກໍ 5 ໂມງແລງ 6 ໂມງແລງພຸ້ນແຫຼະ ຮອດບ້ານ. ຫ້າງ ໄປຄືນວ່າໄປ ໄປແລ້ວກໍມີຕຳຫຼວດເຮັດສອບກຽມ ຢູ່ແຖວປ່າແຖວຢູ່ ໄປຮອດເຮືອນຄັບ ຂັບລົດກໍຄົນລະອີກຫ້າງ ໄປຕຳລົດເຂົາເຈົ້າ ໄປຕຳລົດທະຫານ ເຈົ້າບໍ່ ທີມງານຢູທູບເບີຫັ້ນແຫຼະ. ບັດນີ້ ໄປກໍຮູ້ຈັກກັນຢູ່ ບັດນີ້ຕຳຫຼວດກັບທະຫານ ໄປບັດນີ້ເມຍເພິ່ນ ໂອ້ ມີແຕ່ງາມຜູ້ຢູ່ທະຫານ. ມັນກໍປ່ວຍບໍ່? ແຕ່ຄືວ່າເບິ່ງຂໍເງິນ ຂໍເງິນ ບ່າວເປົາຊິຈົກໃຫ້ໃບ 100 ບາດ ເພາະວ່າ ອຸ້ຍ ຊິໃຫ້ເທົ່າ 100 ບາດ ໃຫ້ 5000 ແຕ່ກໍຈົກໃຫ້ 10000. ຜູ້ທີ່ແຈ້ງ ນັ້ນແຫຼະ. ພໍດີງາມເນາະ ໃນບ້ານເພິ່ນ ພໍດີຕົ້ມແຊບ. ແຫ້ງ ແຫ້ງຫຼາຍກໍບໍ່ດີເນາະ. ເພິ່ນກິນບໍ່ເບິດ ເອົາເມືອກິນນຳທາງ. ເຮົາວ່າຢາກເຂົ້າ ເຄີຍຢາກເດ້ເນາະ. ໂອ້ຍ ຕົວເມືອກັບພານມອງ ຊຸມນັ້ນສອງຄົນເນາະ ໄປຫ້ວຍພານມອງຫິວເຂົ້າແຮງ. ຕົກປາມາຕີ ອຸດອນ ຂອນແກ່ນ. ໂອ້ຍ ຄ້ານຂຶ້ນພູເຊນີ້ເດ້. ນັ້ນແຫຼະ ເມື່ອຍ. ນີ້ແຫຼະ ມາເຊຄິດຮອດແຕ່ແນວດຽວນີ້ ຕອນຂາກັບນີ້ ຄ້ານບືນພູຂຶ້ນ ມັນບືນ ໂອ້ ໄປບໍ່ຮອດ. ນີ້ ອັດ ປາອັດກໍມີທຸກຄົນ. ຕອນນີ້ກໍເກັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ນີ້ກໍປາເນາະ ປາແຫ້ງໄດ້ສອງຖົງ. ຕົວນີ້ກໍຊິເປັນເນື້ອມັນນະ ເນື້ອໝູເນາະ ຕົວນີ້ກໍ ນີ້ກໍເຄື່ອງໃນມັນທຸກຄົນເອີຍ ຍັງຊິຫາແນວໃສ່ຢູ່ເນາະ ເພາະວ່າແນວໃສ່ກໍຫາຍາກ ໄດ້ບໍ່ໜ້ອຍບໍ່ຫຼາຍທຸກຄົນເອີຍ ພໍໄດ້ຢູ່ໄດ້ກິນເນາະ ໄຄກວ່າເຮົາບໍ່ມານະ ມາກະພໍໄດ້ເມືອກິນນີ້ ຢູ່ບ້ານມັນກະຢູ່ຊື່ໆ ເລີຍເຂົ້າປ່ານຳທີມງານເຮົາ ໝານ ທ່ຽວນີ້ກະໝານ ແຕ່ກະບໍ່ຫຼາຍນະ ທ່ຽວນີ້ກະໄດ້ທັງປາທັງໝູເນາະ. ອັນນັ້ນລະຍັງນະ ເບີດີ. ເຕີມພະລັງກ່ອນທຸກຄົນເອີຍ ສອງຊອງໂລດ ຊອງໜຶ່ງນີ້ຢ້ານບືນທ່າບໍ່ຫວິດ ຕຳສອງຊອງໂລດ. ສອງຊອງກໍພໍດີສອງພັກ. ສອງຊອງກໍເບິ່ງຕິສະປີດນີ້ ອາລະບັດ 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 ແບຣນ ອາຣາບິກ້າ ແບຣນ. ໄປຮອດຫົວພູທາງລົງກໍໃສ່ເບກອີກບັດນີ້ ຢູ່ຈຶກໂລດ. ອື່ນມື້ໃຫ້ເຂົາຮອດ ຮອດເທິງກິນຕົ້ມເປັດອີກນະ. ເອົາ ຕອນນີ້ກະກຽມຂອງເປັນທີ່ຮຽບຮ້ອຍແລ້ວທຸກຄົນ ພ້ອມຊິອອກເດີນທາງແລ້ວນະ. ພ້ອມບໍ່ນາຍພານ? ພ້ອມເລີຍ ພ້ອມແລ້ວ. ພ້ອມແລ້ວ. ໂອ້ຍ ທຸກຄົນເອີຍ ອັດສະປີດ ສອງສະປີດ ນີ້ເນາະ ທີ່ສຳຄັນນີ້ ກະສອບສອງກະສອບນີ້ ມັນໜັກ. ໜັກສ່ຳກັນບໍ່? ໜັກສ່ຳກັນນາຍພານ ຖ້າວ່າເຮົາເອົາຂຶ້ນວິດພາກພູນນີ້ກໍໄຄແນ່ນະ. ແລະ ອົດຫາບເມືອເອົາຫັ້ນແຫຼະ ເຮັດຈັ່ງໃດ ເພື່ອລູກເພື່ອເມຍ ຄຽດບໍ່ໃຫ້ມັນເຈັບບ່າ. ໝານກະສອບບໍ່ໝານກະສອບເນາະນາຍພານ. ຫາກໄຄແນ່ແຕ່ໝານຫັ້ນແຫຼະ ພໍໄດ້ເມືອສູ່ລູກສູ່ເມຍກິນຫັ້ນແຫຼະ ຊິເຮັດຈັ່ງໃດ. ທາງຂຶ້ນ ເປົາ ທຸກຄົນເອີຍ ເພື່ອຊີວິດ ຂະໜາດນະຍ່າງ ຂະໜາດຍ່າງແຕ່ໂຕນີ້ກໍຍັງແບກ ເຮົາມາແບກ ຫຼືວ່າມາຫາບນີ້ກໍແຮງໜັກ. ໂອ້ຍ ຂຶ້ນລົງຈັກສາມເທື່ອນີ້ ກ້າມຂານີ້ສ່ຳນັກມວຍນະ. ໂອ້ຍ ຈະແບກຂຶ້ນແບກລົງຕິ. ທີມງານເຮົາກະເຕັມແຮງ. ມັນກະຍາກເນາະ. ໂອ້ ພານມອງ ເອົາ ທັງເກຍທັງຄ້ອນ. ພັກຜ່ອນກ່ອນທຸກຄົນ. ໂອ້ຍ ເມື່ອຍເລີຍ. ມັນບໍ່ແມ່ນເຫື່ອທຸກຄົນເອີຍ ຢາງຕາຍອອກ. ຕອນຫາບແລກໆນີ້ກະພໍເມື່ອຍແລ້ວກະ ໂອ້ ໜັກໆໆ. ເອົາ ຫຼັງຈາກທີ່ເຮົາພັກຜ່ອນກະຊິໄດ້ເດີນທາງຕໍ່ທຸກຄົນເດີ. ນີ້ແຫຼະເນາະ ການທີ່ເຮົາລົງເຊນີ້ກະ ເລື່ອງປານີ້ກະແນ່ນອນທຸກຄົນວ່າຕ້ອງໄດ້ ບໍ່ໜ້ອຍກະຫຼາຍເນາະ ແຕ່ວ່າຄວາມລຳບາກຂອງມັນນີ້ຄືການທີ່ເຮົາຊິເອົາກັບຂຶ້ນເມືອເນາະ. ກຳລັງວິດພັກໜຶ່ງນະ. ເອົາ ຕອນນີ້ກະກ້າວເຂົ້າສູ່ພັກທີສອງທຸກຄົນເອີຍ. ໂອ້ຍ ພັກນີ້ແຮງກັນດານກວ່າພັກນະ. ສ່ຳກັນກັບທາງລົງ ທາງເຮົາລົງເມືອບ້ານນະ ທາງເຮົາລົງເມືອບ້ານກະສູງຊັນຄືກັນ. ໂອ້ ດີໄດ໋ ຢ່າຢ້ານໄດ໋. ເອົາ ພັກຜ່ອນອີກບາດໜຶ່ງທຸກຄົນເອີຍ. ໄປບາດນີ້ຄືຊີວິດນະ ຍັງເຫຼືອພັກສຸດທ້າຍເນາະ ພັກກິນນ້ຳກ່ອນ. ບໍ່ ພັກກິນນ້ຳ ພານມອງເພິ່ນ ມັນເອົາໃຫ້ນ້ຳ ຢາຫຍັງນີ້? ຢາຫຍັງ? ຢາຊູກຳລັງ. ໂອ້ ສະເພາະພົກຕິດໂຕເລີຍເນາະ. ດີໄມ່ຮູ້ລົ້ມ ສາວແມ່ຮ້າງແມ່ໝ້າຍ ມາກະຖືບໂລກໃຫ້ເຂົາຄືນຊີ. ສະເພາະຫວ່າງເຊົ້າເຫັນຕີງຂົ້ວ ໂອ້ ເພາະວ່າອີ່ຫຍັງ ກິນສາມກຶກນຶກສາມທີນະ. ກຳລັງຊິຫາໄມ້ຂອງມາເຄາະ. ຫາໄມ້ຂອງອີ່ຫຍັງ ຈະຫາຫອຍຈີ້ໆມາປ້ອນເຂົາ. ມາຢືນສະບາຍຕອນນີ້ ສະຫວ່ານບໍ່ມີ. ຂອງຂ້ອຍມັນເຫ່ຍ ເອົາມາໃຫ້ເດີ ແຕ່ວ່າມີດອກເດ້ນະ. ດອກຊື້ເອົາ ດອກເຂົາກໍຊື້ຫຼາຍຢູ່ດອກ ເຂົາໄປໄວ້ອັນຕົກແອເບິດ. ແຕ່ກີ້ດອກຂ້ອຍອັນມີເບິດ ເຮັດງານ ຢູ່ຮ້ານຫວຽດມີບໍ່? ບໍ່ອຶດ ດອກຊ່ຳໃດ? ດອກ ດອກໄຟແນ່ນອນຄື ຫັ້ນເດ້ ຂ້ອຍຈໍສູນປືນ ນີ້ຫວາ ມັນໃຫຍ່ໂພດ ສູນປືນ ນ້ອຍສຸດມັນສ່ຳເຂັມນະ. ມີເບິດ ມີຢູ່ດອກ. ໄປ ພັກສຸດທ້າຍທຸກຄົນເອີຍ ບາດນີ້ ຕອນນີ້ກະເວລາກະ 11 ໂມງແລ້ວນະ ເພື່ອຊິຮອດຖຽງນາເຮົາກະປະມານບ່າຍໂມງພຸ້ນແຫຼະທຸກຄົນເອີຍ ເພື່ອພັກຜ່ອນໄປນຳເນາະ. ໂອ້ ຈັກຊິລົງຮອດບ້ານຈັກໂມງແຫຼະ ເພາະວ່າຕອນແລກໆຫັ້ນກະວ່າຊິນອນຢູ່ຖຽງນາອີກຄືນໜຶ່ງ ແຕ່ວ່າພໍເຮົາໝານກະວ່າຊິລ່ວງລົງມາເລີຍທຸກຄົນເອີຍ. ເພື່ອຮອດບ້ານກະປະມານ 4-5 ໂມງແລງພຸ້ນແຫຼະ. ຕອນນີ້ກະນັ່ງຖ້າທີມງານເຮົາຍັງຍ່າງຂຶ້ນມານຳຫຼັງເນາະ ວິດແລ້ວທຸກຄົນບາດນີ້ເນາະ. ທາງກັບເຮົາກະບາດນີ້ກະຊິຍ່າງລົງຄ້ອຍເລີຍ ຈົນພຸ້ນແຫຼະ ຮອດຖຽງນາພຸ້ນແຫຼະ. ມີແຕ່ວ່າມັນແດດຫັ້ນແຫຼະເນາະ ເພາະວ່າຄືທຸກຄົນຮູ້ແຫຼະ ຊ່ວງນີ້ໃບໄມ້ມັນກະຫຼົ່ນເບິດແຫຼະ. ຕອນນີ້ກະເວລາ 11 ໂມງ ຊິເຂົ້າ 12 ໂມງແລ້ວ. ໂອ້ຍ ປ່ຽນໃຫ້ພານທອງເພິ່ນຫາຕໍ່ນະທຸກຄົນ. ໂອ້ ເພິ່ນຍ່າງກ່ອນນະເນາະ. ຕອນນີ້ເຮົາກະກຳລັງຮອດທັບພະລັງນະ ຮອດທັບພະລັງ ຫຼືວ່າດ່ານພະລັງເນາະ. ໄປຕໍ່ອີກທຸກຄົນບາດນີ້ ພຸ້ນແຫຼະ ຊິໄປພັກຢູ່ກະຕິນພຸ້ນນະ ມັນຈັ່ງໃກ້ນ້ຳແດ່ເນາະ. ໄປໆ ນາຍພານບາດນີ້. ຜ່ອນກ່ອນທຸກຄົນ ຄາວໜຶ່ງ. ເຮີ້ຍ ພັກຜ່ອນຢູ່ຫ້ວຍກະຕິນນະ. ຕອນນີ້ກໍມາຮອດຖຽງນາແລ້ວທຸກຄົນເອີຍ. ໂອ້ຍ ພໍດີບ່າຍໂມງກວ່າເນາະ ເພື່ອຮອດ. ໂອ້ຍ ຈະແມ່ນອາລົມດີເນາະ. ມີແຕ່ວ່າຊິກະກຽມກິນເຂົ້າທຸກຄົນເອີຍ ແລ້ວກະເດີນທາງຕໍ່ນະ ເພື່ອຊິຮອດ ມັນກະຢ້ານມັນຄ່ຳແດ່. ໂອ້ຍ ພານມອງເພິ່ນຫວ່ານໃນຜັກກາດທຸກຄົນເອີຍ ນີ້ ຫວ່ານມື້ຂຶ້ນມານະ. ຕອນນີ້ມັນກໍຂຶ້ນໃຫຍ່ເຕີບແລ້ວທຸກຄົນເອີຍ ດີແຕ່ວ່າມັນຢາກຖີ່ເນາະ. ແບບນີ້ກໍດີຢ່າງໜຶ່ງທຸກຄົນ ຖ້າວ່າມັນໃຫຍ່ສ່ຳໜຶ່ງພໍດີນະ ເຮົາກໍຊິເກັບກິນ ແລ້ວກໍປ່ອຍປະໄວ້ສ່ຳໃດສ່ຳໜຶ່ງ ໃຫ້ມັນຫ່າງໆໄວ້ ຕົ້ນມັນກໍຊິໄດ້ໃຫຍ່ນະ. ນີ້ ຜັກກາດ ຜັກກາດດອກເນາະ. ນີ້ເນາະ ກະຊິເປັນ ກະຊິຕົ້ມເຄື່ອງໃນມັນນີ້ແຫຼະທຸກຄົນເອີຍ ທີ່ເຮົາເຫຼືອມາແຕ່ພຸ້ນເນາະ. ຕົ້ມເບິດບາດດຽວເລີຍບາດນີ້ ເພາະວ່າໝໍ້ໜຶ່ງເຮົາກະຊິບໍ່ໄດ້ເອົາເມືອນະ. ທຸກຄົນກິນເຂົ້ານຳກັນບາດນີ້ ກິນເຂົ້າຕົ້ມເຄື່ອງໃນຄືເກົ່າທຸກຄົນເອີຍ. ມາກິນຢູ່ຖຽງນານ້ອຍເຮົານະ ຖືວ່າຍ່າງມາກະໃຊ້ເວລາ 2-3 ຊົ່ວໂມງທຸກຄົນ ເພື່ອມາຮອດ. ມັນກະ ເຮົາກະເຈຍຂອງ ແບກຂອງກະໜັກແດ່ ພັກຜ່ອນມາສຸດທາງ. ນີ້ເນາະ ຕົ້ມເຄື່ອງໃນຄືເກົ່າ ຕັ້ງແຕ່ເຊົ້າພຸ້ນແຫຼະ ຕົ້ມໄວ້ ເຮົາກໍກິນບໍ່ທັນເບິດນະ. ມີແຕ່ວ່າກິນເຂົ້າແລ້ວກໍຊິເດີນທາງຕໍ່ ຖືວ່າເປັນອີກມື້ໜຶ່ງທຸກຄົນເອີຍ ທີ່ວ່າເດີນທາງເບິດມື້ ເພື່ອຊິຮອດເນາະ. ຍ່າງແຂ່ງກັບເວລາ ຢ້ານມັນຄ່ຳ ເພື່ອເມືອຮອດບ້ານເນາະ. ມັນເນາະ ທຳຈັບເປີດ ໃສ່ຕັດໃຫ້ອົມ ກິນ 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 ໃສ່ແລ້ວກະເພາະມັນ. ໂອ້ຍ ນີ້ເດ້ຕັບມັນ ຢາລະຕັບ ຢາກະເພາະ. ລົງເມືອທ່ຽວນີ້ຊິໄດ້ມາງ່າຍຢູ່ບໍ່ນະພະ? ປະມານ 2-3 ວັນ ກັບດັກບໍ່ໄດ້ຢາມ ເພາະວ່າກັບດັກເຮົາບໍ່ໄດ້ຢາມເນາະ. ປະມານກ່ອນ ອາກາດຮ້ອນແລ້ວນີ້ຄັບ 100% ວ່າມັນລົງໂລດ. ເຮົາໃສ່ກໍໃສ່ຢູ່ຮິມນ້ຳເນາະ ມີເປີເຊັນສູງນະ. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ເດີນທາງຕໍ່ທຸກຄົນເອີຍ. ນີ້ເນາະ ປ່ຽນກັນຫາບກັບພານທອງນະ ມັນກະໜັກເຕີບທຸກຄົນ ຖ້າຊິຫາບຜູ້ດຽວກະບໍ່ໄຫວ ມີແຕ່ວ່າເມື່ອຍ ບ່ອນໃດກະປົງບ່ອນຫັ້ນ. ເອົາ ເອົາດີເດີ ຕົກຂົວນີ້ບໍ່ໄດ້ຖາມວ່າເຈັບຊ້ຳຕື່ມໄດ໋ນີ້. ເຮີ ຫ້ອຍໆ ໄປ ໄປພານທອງ ໄປ ໄປ ໄປ. ເອົາ ພັກຜ່ອນອີກກ່ອນທຸກຄົນເອີຍ ເມື່ອຍ ເພື່ອຊິຮອດ ບໍ່ທັນໄດ້ເຄິ່ງທາງຊ້ຳນະ. ມາພັກຜ່ອນຢູ່ຮ່ອງພັກນ້ຳ ພັກຜ່ອນກິນນ້ຳກ່ອນຈັກໜ່ອຍເນາະ ຈັ່ງຊິເດີນທາງຕໍ່. ນ້ຳກໍຍັງວັງບັກໃຫຍ່ທຸກຄົນເອີຍ ນ້ຳນີ້ກໍຊິກຸ້ມ ກຸ້ມແລ້ງກຸ້ມຝົນນະ ປູປານານ້ຳນີ້ກໍຊິຫຼາຍ. ມັກຍາດເມືອງໃດ. ໂອ້ ຢາກຍອດ ຍາດເມືອງຕີລັງກາ ຢາກຍ້ອນຍຸກອີກບໍ່ນີ້? ໂຊໄມ້ເດັດເພິ່ນ ເຫັນບໍ່? ໂອ້ ຂຸ່ນເບິດນ້ຳນີ້ ແມ່ນຜ່ານເໝາະ. ອາບບໍ່ ອາບບໍ່ ເອົາ ຮອບແລກຍັງບໍ່ໜຳໃຈ. ໂອ້ ປາມາກິນຂີ້ໄຂ່. ເອົ້າ ເດີນທາງຕໍ່ທຸກຄົນບາດນີ້. ໂອ້ຍ ແມງວັນຂຽວນີ້ ໜ່ວຍຈູ່ໂຈມເນາະ. ປາແດກເຮົານະໂຕນີ້. ເບິ່ງແມງວັນກໍເດີນທາງມາຮອດຫຼັງພູແລ້ວທຸກຄົນເອີຍ. ໂອ້ຍ ເພື່ອຊິຮອດເນາະ ໃຊ້ເວລາເດີນທາງພໍດີ 6-7 ຊົ່ວໂມງນະທຸກຄົນ. ເດີນທາງມາແຕ່ເຊນວນເນາະ ແຕ່ວ່າເຮົາກໍພັກຜ່ອນເປັນໄລຍະ ແຕ່ເຮົາກໍພັກຜ່ອນເປັນໄລຍະໄລຍະເນາະ. ຕອນນີ້ກໍມາຮອດທີ່ລຸ່ມນີ້ກໍຊິເປັນໝູ່ບ້ານຄຳເຕີຍນະທຸກຄົນ. ເພື່ອຊິລົງວິດຫຼັງພູນີ້ກໍບໍ່ແມ່ນຂອງຂ້ອຍທຸກຄົນເອີຍ ເພາະວ່າລົດເຮົາຈອດຢູ່ເຮືອນພານໃຫຍ່ເນາະ. ໜ້າຊິໃຊ້ເວລາປະມານຊົ່ວໂມງພຸ້ນແຫຼະ ເພື່ອຊິລົງວິດ. ໄປກ່ອນທຸກຄົນ ບາດນີ້ລົງກ່ອນ ຢ້ານມັນຄ່ຳນະ ເພາະວ່າຫົວໄຟເຮົາກໍເບິດແລ້ວເນາະ. ຢ້ານມັນຄ່ຳແລ້ວມັນຊິຍາກ ຢ້ານມັນຄ່ຳແລ້ວມັນຊິບໍ່ເຫັນຮຸ່ງທາງເຮືອນະທຸກຄົນ ເພາະວ່າຫົວໄຟເຮົາກໍເບິດແລ້ວ. ຊັ້ນເປັນຊັ້ນນະ ເພື່ອຊີວິດນີ້. ຫາບ ທ່ານໝໍເພິ່ນວ່າຫາບບໍ່ໄດ້ ເພິ່ນວ່າບໍ່ໄຫວຫາບນີ້. ບ່າວເປົານີ້ກະບໍ່ໄຫວຄືກັນແຫຼະທຸກຄົນເອີຍ ແຕ່ວ່າມັນຈຳເປັນແຫຼະເນາະ. ເອົາ ເອົາ ສູ້ໆ ຕອນນີ້ກະໃຫ້ພານທອງເພິ່ນປ່ຽນທຸກຄົນເອີຍ. ໂອ້ ບໍ່ໄຫວ ເມື່ອຍເນາະ ຂຶ້ນກັບລົງນີ້ກະ ເພາະວ່າຂາລົງນີ້ເຮົາກະຫາບໜັກເນາະ ຂາຂຶ້ນເຮົາກະແບກເຄື່ອງແບກຂອງເຮົາອີກ ເພື່ອຊີວິດ. ເອົ້າ ຍັງໜ້ອຍດຽວທຸກຄົນ ບາດນີ້ ຕອນນີ້ກະເມຍພານມອງເພິ່ນກະມາຮັບແລ້ວນະ ມາຮັບເຄື່ອງຮັບຂອງແດ່ ເພາະວ່າເຮົາຊິຫາບໄປຮອດລຸ່ມພຸ້ນມັນກະບໍ່ໄຫວທຸກຄົນ ເພາະວ່າມັນມີທາງລົດມາຮອດ ແລ້ວກະເພິ່ນໂທໃຫ້ເມຍເພິ່ນມາຮັບນະ. ໂອ້ຍ ເມື່ອຍ ເມື່ອຍທຸກຄົນເອີຍ. ເອົ້າ ຕອນນີ້ກໍລົງມາຮອດແລ້ວທຸກຄົນເອີຍ. ໂອ້ຍ ເມຍພານມອງຍັງບໍ່ຮັບ ເມຍຂ້ອຍຄືບໍ່ມາ ບໍ່ໄດ້ຕາຍດີແນວນີ້. ພານມອງເພິ່ນເມຍທັງລູກມາຮັບບັດນີ້. ໂອ້ ຂອງຝາກບໍ່ນີ້? ອ້າວ ຂອບໃຈ ຂອບໃຈ. ຍົກເບິດນີ້ ຫ້ວຍ ເບິ່ງ ເບົາເລີຍທຸກຄົນບາດນີ້ ເພາະວ່າເມຍພານມອງເພິ່ນມາຮັບເອົານະ. ເຫຼືອແຕ່ກະເປົາເຮົານີ້ແຫຼະ ກະເປົາພາຍເຮົາ ກະບໍ່ໜັກທໍ່ຕອນຂຶ້ນນະ ເພາະວ່າພວກເຂົ້າພວກຫຍັງກະເບິດແລ້ວເນາະ ເຫຼືອແຕ່ພວກເສື້ອຜ້າ. ພານມອງເພິ່ນກະ ເພາະວ່າຍ່າງນຳ ໃຫ້ເພິ່ນຂຶ້ນລົດເມືອນຳເມຍ ເພິ່ນກະບໍ່ຂຶ້ນນະ ເພິ່ນວ່າມານຳກັນກະຕ້ອງເມືອພ້ອມກັນ ເພິ່ນວ່າມາພ້ອມກັນກະຕ້ອງເມືອພ້ອມກັນນະ. ເອົາ ພຸ້ນແຫຼະ ຍ່າງໄປເຮືອນພານໃຫຍ່ພຸ້ນແຫຼະ ເພາະວ່າລົດເຮົາກະຈອດຢູ່ພຸ້ນເນາະ ລົດພານທອງນະ. ລົດກະບໍ່ມີຕາທຸກຄົນເອີຍ ໂຄມກະເບິດແດ່ ເພື່ອຊິຮອດບ້ານພຸ້ນສູງໃຫຍ່ອີກ. ຕອນນີ້ກໍມາຮອດເຮືອນພານໃຫຍ່ແລ້ວທຸກຄົນເອີຍ. ໂອ້ ສະມາຊິກເພິ່ນນີ້ກໍຫຼາຍຂະໜາດ. ຂອບໃຈ ຂອບໃຈ. ພານໃຫຍ່ເປັນເລື່ອງເນາະ. ແມ່ນ ໄປກັບພານຕ້ອມ ແລ້ວກໍພານແອ. ເອີ ໄປຊວນກັນ. ຊິແມ່ນເພິ່ນບໍ່ຈັກອັນນັ້ນ ຕາປາໃນຫ້ອງເພິ່ນນ້ຳ ພຸ້ນນະ ພຸ້ນນະ ຂຶ້ນມາຄ່ຳ. ໂອ້ ເຂົາຈະມາຊິຊວນກັນ. ໄປທຸກຄົນ ພຸ້ນແຫຼະ ໄປແບ່ງຂອງກິນຂອງຢາກຢູ່ເຮືອນພານມອງພຸ້ນແຫຼະທຸກຄົນເອີຍ ຈັ່ງຊິໄດ້ກັບນະ. ຕອນນີ້ກໍມາຮອດເຮືອນພານມອງແລ້ວທຸກຄົນເອີຍ. ໂອ້ຍ ພໍດີມື້ ທຸ່ມ 1 ພໍດີ. ເອົ້າ ມີແຕ່ວ່າຊິກະກຽມແບ່ງທຸກຄົນເອີຍ ນີ້ເນາະ. ນັ້ນແຫຼະ ປາແດກ ນີ້ແຂງເບິດໂຕເນາະ. ປານນັ້ນຍັງວ່າອັນນັ້ນເນາະ. ປາເນົ່າ ປາເນົ່າ ປາເນົ່າ. ພວກເຈົ້າຈະເປັນນີ້ບໍ່? ໂອ້ ໝູເຮົາກໍຈັກແຕ່ເນົ່າແລ້ວເບິດແລ້ວບໍ່ຈັກ ບໍ່ມີເນົ່າບໍ່? ອັນນີ້ພໍດີໃສ່ປາແດກມາເລີຍ. ເອີ ມີຢູ່ສອບໜຶ່ງ. ໂອ້ຍ ໃຫ້ຂ້ອຍແບ່ງໃສ່ນີ້ບໍ່? ເອີ ແບ່ງໃສ່ອັນນັ້ນກໍໄດ້. ເອົາ ຊ່ວຍກັນ. ປາ ປາຫອມ. ເປັນຈັ່ງໃດແມ່ໃຫຍ່ໄປຫາໝໍ? ໂອ້ ການສົກ. ທາງເພື່ອນເຂົາກໍຖ້າກິນເຂົ້າແລ້ວບໍ່ຈັກ. ມາດຕະຖານ ສັ່ງເອົາບໍ່ໃນພານ? ສັ່ງເອົາ. ມາດຕະຖານຂະໜາດເນາະ. ຫ້ວຍ ມາຮອດເຮືອນ ນີ້ ຕອນນີ້ເຮົາກໍຊີວິດພານຽງເນາະ ຊີ້ນແດ່ ໜັງແດ່ ມັນບໍ່ຫຼວງບໍ່ຫຼາຍ ແບ່ງກັນກິນ. ໂຕບໍ່ໃຫຍ່ເນາະ. ເນາະ ຍັງປາອີກບັດນີ້ເນາະ. ໂລໜຶ່ງ 3 ໂລ ຢ່າເຮັດຜົນ ຫຼາຍ ຢ່າເຮັດນະ. ເພິ່ນອັດຄລິບຢູ່ເດີ ໄດ້ຍິນບໍ່ຂອງລາວ? ດຽວຍັງໄງ ໄປຫຼິ້ນໂທລະສັບລູກເອງໄປ. ນີ້ໆ ເອົາໃນຖົງ ຈົກເອົາໃນຖົງ ເອົາໄວ້ ພໍມືເປື້ອນ. ໂອ້ ບໍ່ໃຫ້ຜິດໃຫ້ພ້ຽນພໍດີບໍ່ນີ້? ປາ ຂີດໜຶ່ງໜ້ອຍໜຶ່ງກໍບໍ່ໄດ້. ບໍ່ ໂອ້ ໂພດ ພານໝອງນີ້. ຕົວນີ້ປ້າຈຸ ເພິ່ນຊິເອົາເຮັດປາແດກ ເພິ່ນເຮັດສົ້ມກໍມີ. ໃຫ້ຄືນ. ໂອ້ຍ ພານໝອງໝານ. ໂອ້ ເຕັມສອບແລ້ວນີ້ ນີ້. ຊ່ວງນີ້ຕ້ອງໃສ່ອີກເດ້ເນາະ ຍັງປາສົ້ມອີກເນາະ. ບໍ່ ມີແຕ່ອັນນັ້ນຫັ້ນເວີຍ ເຈົ້າຊິເອົາໂຕໃດກໍເອົາໂລດ. ເອີ ເອົາໂຕໃດກໍໂຕຫັ້ນແຫຼະ. ເອີ ເອົາໂລດ ໂຕໃດກໍໄດ້. ໄປປາສົ້ມເດ້ຊະ. ປາສົ້ມບໍ່ພ້າວ ແລ້ວກໍເອົານີ້ກັນ. ຢູ່ນີ້ຫັ້ນໃສ່ກະສອບເຈົ້າ ຂ້ອຍຊິຫາຖົງໄວ້ໃຫ້. ເອົາກະດູກໄວ້ດູ. ໄປ ໄດ້ ໄດ້. ໂອ້ ສຳຄັນ. ແລ້ວກໍຂີ້ປາອີກບໍ່? ເອີ ມີຂີ້ປານຳ. ໂອ້ ໄປເຮັດປາແດກນີ້ໄດ້ແລ້ວຖັງໜ້ອຍໜຶ່ງ ໃສ່ປາຄ່ຳຫຼາຍໆ ເນາະ ແມ່ອູເນາະ. ມັນປາມັນຖືກຫຼາຍ ເຮັດຫຍັງນຳບໍ່ທັນ ເປື່ອຍອີ່ຫຼີເລີຍ. ມີວ່າຖ້າວ່າບໍ່ມີໂຕມັນເນົ່າມັນຫຍັງແຮງຊິແຂງກວ່ານີ້ເນາະ. ເພາະວ່າມັນມີໂຕເນົ່າ. ໂອ້ ຊ່ຳນີ້ກໍໂອເຄແຫຼະ. ເອົາ ເອີ ປາຫັ້ນ ຂອງພານເປົາກໍໃສ່ສອບຂຽວກໍໄດ້ບໍ່ ຫຼືຊິໃສ່ສອບດຳກໍໄດ້ ສອບໃໝ່ໆ ໂຕໃດກໍໄດ້ນະ. ເຮັດແຊບໆເດີ ພານ້ອງຊິມາກິນນຳ. ໂອ້ ຈັກແລ້ວ ປາແດກ ແຕ່ນີ້ກໍຍັງຫອມຄືປາແດກແທ້ເນາະ. ເອົາ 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 ແບ່ງຂີ້ປາຕໍ່ທຸກຄົນບັດນີ້. ໃສ່ກະຕຸກຄືເກົ່າ. ໂອ້ຍ ໂອ້ ເປື້ອນເລີຍ. ຮະ ຂອງເຈົ້າໃສ່ຖ້ວຍບໍ່? ໃສ່ຖ້ວຍກ່ອນເນາະ. ເອົາ ເອົາເລີຍ. ຂອງພານເປົາຊິເອົາໃສ່ນີ້ບໍ່? ບໍ່ອັບບໍ່ປຸກຕົວນີ້ ຊິລ້າງໃຫ້ ຖ້ວຍແດງ. ເອົາ ໂຍ ເຕັມລະ. ເອີ ໃສ່ຫັ້ນກ່ອນ. ຄົນອະໄລມີສິດໄດ້ປະ? ອະໄລ ມັນຍາວໜ້ອຍໜຶ່ງ. ຫາຍບັດນີ້ ໂອ້ຍ ໜູ ຂອງເຮົາຕິມັນຊິຍັດຍາກ. ບໍ່ຍາກນາຍພານ. ເອົາທຸກຢ່າງໃສ່ເອົາກະແລ້ວ. ເອົານ້ຳມາໃສ່ກ່ອນກະໄດ້. ອີຫຍັງ? ບໍ່ມີ ຖ້ວຍຫັ້ນ. ເອີ ພານຖ້ວຍ. ນີ້ໆ ຖ້ວຍ. ໂອ້ຍ ມັນກະເຕັມຖ້ວຍດຽວ ຖ້ວຍໃຫຍ່. ດຽວໆໆ ໝໍ້ກະໄດ້. ເອົາໝໍ້ເປົາອັນນີ້ອັດໂລດ ຄຸບຊຸບກັບໂລດ ແລ້ວກະຖົງຢາງມັດ. ແມ່ ເຈົ້າບໍ່ຕ້ອງອັດຄລິບໄດ້ບໍ່ດຽວນີ້? ບໍ່ໄດ້. ບໍ່ຕົກປາດອກ. ເອົາ ຊິໄປແປງ. ໂຕນີ້ຫັ້ນຂອງພານທ່ຽງເນາະ. ເອົາ ຄົນລະຖ້ວຍ ເຫຼືອ ຕາມຊິກິນເດ້. ຫອມບໍ່? ເອີ ໄດ້ກິນກະທຽມໄປໃສ່ຕອນມາຮອດເຮືອນແມ່ວິວ. ໂອ້ ບໍ່ຢາກເປັນປານໃດວະ. ຫຶ ຫ້ວຍ ປາຕາຍບໍ່ ມັນກະບໍ່ເປັນແລ້ວ. ສັ່ງບໍ່? ສັ່ງກະສັ່ງແຕ່ປາປາກຫັ້ນ ເຈົ້າອັນນັ້ນກ່ອນນາຍພານ ປາປາກມັນກະ ໃສ່ຖ້ວຍສັ່ງເລີຍເນາະ. ຖ້ວຍລະ ຖ້ວຍໜຶ່ງ. ໃສ່ແລ້ວ ເອົາຖົງຢາງ. ເຂົ້າ ກິນບໍ່ເຂົ້າ? ກິນ ກິນ. ບິນພານທ່ຽງສີ່ໂຕເນາະ. ພໍໄດ້ປີ້ງເນາະ. ພໍໄດ້ປີ້ງຫັ້ນແຫຼະ. ເອົາໄວ້ນີ້ກ່ອນ. ໃສ່ເຮົາ ໃສ່ຖ້ວຍບໍ່ສັ່ງ? ມັນບໍ່ໃຫຍ່ໂພດບໍ່? ເອົາຖ້ວຍເຮົາກ່ອນກະໄດ້. ພານມອງນະ. ຂ້ອຍ ອັນນີ້ເປັນບໍ່? ໃສ່ປາປາກ. ໃສ່ປາປາກຫັ້ນ ເຈົ້າເບິ່ງປາປາກ. ປາປາກກະມີຢູ່ 2 ໂລ. ສອງບໍ່? ປາປາກມີຢູ່ສອງໂຕເນາະ. ເອົ້າ ມີແຕ່ ໂອ້ຍ ມັນບໍ່ເປັນນະແນວນີ້. ເຮີ້ຍ ໃສ່ຜູ້ລະໂລ. ກະໄດ້ໂລໜຶ່ງ. ເບິ່ງ ແບ່ງແລ້ວທຸກຄົນເອີຍ. ໂຕນີ້ກະຊິເປັນຊີ້ນໝູນະ ໂຕນີ້ກະຊິເປັນປາແດກເນາະ ໂຕນີ້ກະສົ້ມຂີ້ປາ ໂຕນີ້ກະປາສົ້ມ. ປາແຫ້ງບໍ່? ໂຕນີ້ ໂຕນີ້ກະປາແຫ້ງທຸກຄົນເອີຍ. ເຮົາກະໄປຖືວ່າຫຼາຍຄືນເນາະ ຫົກເຈັດຄືນ ເພື່ອຊິໄດ້ໄປເສຍເວລາຢູ່ຖຽງນາເນາະ. ຄັນລົງໄປພຸ້ນກະແມ່ນນີ້ນະ ໄດ້ແຫຼະ ໄດ້ມາແຕ່ເຫິງແລ້ວນະ. ເອົ້າ ກະບໍ່ຜິດຫວັງໄປກັບນາຍພານເພິ່ນ ສອງຄັ້ງແລ້ວເນາະ ໄປທີ່ວ່າເຮົາໄປກັບພານມອງນະ. ໄປຄັ້ງແລກກະໝານທຸກຄົນເອີຍ ຄັ້ງນີ້ກະໝານ. ເອົ້າ ຂອບໃຈຫຼາຍໆນາຍພານ ບາດນີ້ຊິກັບກ່ອນ. ໂຊກດີ ໂຊກດີ.